ໃນວັນທີ 28 ເມສາ 2026 ນີ້ ຢູ່ທີ່ກະຊວງກະລາໂຫມແຫ່ງລາຊະອານາຈັກໄທ, ທ່ານ ພົນໂທ ໄຊໄຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບທ່ານ ພົນໂທ ອາດຸນ ບຸນທຳຈະເລີນ ລັດຖະມົນຕີກະຊວງກະລາໂຫມແຫ່ງລາຊະອານາຈັກໄທ ໃນໂອກາດທີ່ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ລາຊະອານາຈັກໄທຢ່າງເປັນທາງການ. ໃນໂອກາດພົບປະທີ່ເຕັມໄປດ້ວຍໄມຕີຈິດມິດຕະພາບໃນຄັ້ງນີ້, ທ່ານ ພົນໂທ ອາດຸນ ບຸນທຳຈະເລີນ ກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ທ່ານ ພົນໂທ ໄຊໄຈ ກົມມະສິດ ພ້ອມຄະນະ ໃນໂອກາດທີ່ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ລາຊະອານາຈັກໄທຢ່າງເປັນທາງການໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນຄວາມສາມັກຄີ ແລະ ການຮ່ວມມືລະຫວ່າງສອງກະຊວງໃຫ້ມີການຂະຫຍາຍຕົວ ແລະ ແຕກດອກອອກຜົນຂຶ້ນໃນຕໍ່ໜ້າ. ໂອກາດນີ້ ທ່ານ ພົນໂທ ໄຊໄຈ ກົມມະສິດ ກໍໄດ້ສະແດງຄວາມຂອບໃຈຕໍ່ທ່ານລັດຖະມົນຕີວ່າການກະຊວງກະລາໂຫມແຫ່ງລາຊະອານາຈັກໄທ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ພ້ອມກັນນັ້ນ, ທັງສອງຝ່າຍກໍໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງຊາດ, ກໍຄືສອງກອງທັບລາວໄທ ທີ່ມີມາຢ່າງຍາວນານ. ນອກຈາກນັ້ນ, ທັງສອງຝ່າຍຍັງໄດ້ປຶກສາຫາລືກ່ຽວກັບການເພີ່ມທະວີຄວາມຮ່ວມມືໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນຕົ້ນແມ່ນການແລກປ່ຽນຂໍ້ມູນຂ່າວສານ, ການຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ກຳລັງພົນຂອງທັງສອງປະເທດ, ເພື່ອຮ່ວມກັນແກ້ໄຂບັນຫາຕ່າງໆທີ່ອາດຈະເກີດຂຶ້ນ, ແນໃສ່ສ້າງໃຫ້ຊາຍແດນລາວໄທເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືພັດທະນາຢ່າງຍືນຍົງ.